ະບາຍດີທຸກຄົນ, ມື້ນີ້ເຮົາຈະພາມາສອນວິທີຍ້າຍເຟສບຸກຈາກໂທລະສັບເຄື່ອງເກົ່າມາໂທລະສັບເຄື່ອງໃໝ່. ຈະມີວິທີໃດໆນັ້ນ ດຽວເຮົາມາເບິ່ງກັນເລີຍ. ກ່ອນອື່ນເຮົາກໍຈົດເບີໂທລະສັບເຮົາເອົາໄວ້ເນາະທຸກຄົນ ເພື່ອບໍ່ໃຫ້ລືມ. ຫຼັງຈາກເຮົາຈົດເບີໂທລະສັບເຮົາຮຽບຮ້ອຍແລ້ວ ເຮົາກໍເຂົ້າມາທີ່ເຟສບຸກຂອງເຮົາ. ຫຼັງຈາກນັ້ນເຮົາກໍເຂົ້າມາທີ່ຕັ້ງຄ່າ ແລ້ວກໍເລືອກເປັນລາຍລະອຽດສ່ວນຕົວ ແລ້ວກໍກົດລາຍລະອຽດສ່ວນຕົວອີກຄັ້ງໜຶ່ງ. ຫຼັງຈາກນັ້ນເຮົາກໍຈະເຫັນເບີໂທລະສັບຂອງເຮົາ. ໂຕນີ້ແມ່ນເບີເກົ່າທີ່ເຮົາເຄີຍລົງທະບຽນ, ແຕ່ໂຕນີ້ຈະເປັນເບີໄທ. ແລະ ຕໍ່ມາເຮົາກໍຈະເປັນການເພີ່ມເບີໃໝ່ຂອງເຮົາໃສ່, ເພີ່ມເບີໂທລະສັບປັດຈຸບັນທີ່ເຮົາໃຊ້ ເພື່ອຈະລັອກອິນເຂົ້າໂທລະສັບເຄື່ອງໃໝ່ ເພື່ອໃຫ້ມັນສົ່ງຂໍ້ຄວາມມາ. ເຮົາກໍພິມເບີເຮົາເຂົ້າໄປເລີຍ. ຫຼັງຈາກພິມແລ້ວ ເຮົາກໍກົດຖັດໄປ. ຫຼັງຈາກນັ້ນ ລະຫັດຂອງເຮົາກໍຈະສົ່ງເຂົ້າໄປທີ່ວັອດແອັບ ຫຼືວ່າຂໍ້ຄວາມຂອງເຮົາ. ສຳລັບໃຜທີ່ຍັງບໍ່ມີວັອດແອັບ ກໍສາມາດເຂົ້າມາໂຫຼດທີ່ເພລສະໂຕໄດ້ເລີຍ. ເມື່ອເຮົາເຂົ້າເພລສະໂຕຮຽບຮ້ອຍແລ້ວ ເຮົາກໍພິມຄຳວ່າວັອດແອັບ. ສຳລັບບາງເຄື່ອງກໍ ລະຫັດກໍບໍ່ສາມາດສົ່ງເຂົ້າຂໍ້ຄວາມໄດ້, ບາງທີມັນກໍຈຳເປັນຕ້ອງສົ່ງເຂົ້າເບີວັອດແອັບຂອງເຮົາ. ເຮົາຕ້ອງໄດ້ລົງທະບຽນວັອດແອັບສາກ່ອນ. ສຳລັບໄອໂຟນ 6 ເຮົາກໍຈະເປັນໂທລະສັບເຄື່ອງໃໝ່ຂອງເຮົາ, ແຕ່ຍັງຕິດເຟສບຸກເກົ່າ. ສ່ວນໂທລະສັບເຄື່ອງໃໝ່ນີ້ ແອັດກໍບໍ່ໄດ້ເຮັດຫຍັງເນາະ, ແອັດເຂົ້າເບິ່ງຂໍ້ມູນຂອງເຟສບຸກໂຕເກົ່າຊື່ໆເນາະ, ເພາະວ່າຈະຍ້າຍຈາກໂທລະສັບເຄື່ອງເກົ່າມາໂທລະສັບເຄື່ອງໃໝ່. ຫຼັງຈາກເຮົາຕິດຕັ້ງວັອດແອັບຮຽບຮ້ອຍແລ້ວ, ເຮົາກໍເປີດທຳການລົງທະບຽນຂອງເບີວັອດແອັບໃຫ້ຮຽບຮ້ອຍ, ເຊິ່ງເບີວັອດແອັບກໍຈະເປັນເບີປັດຈຸບັນທີ່ເຮົາຈົດໄວ້ກ່ອນໜ້ານີ້, ເພາະວ່າເຮົາຈະເອົາເບີນີ້ເປັນເບີຫຼັກໃນການຕັ້ງເຟສບຸກ ຫຼືວ່າຕັ້ງວັອດແອັບ. ຫຼັງຈາກເຮົາໂຫຼດທີ່ຮຽບຮ້ອຍແລ້ວເນາະທຸກຄົນ, ເຮົາກໍຈະມາລອງສົ່ງລະຫັດອີກຄັ້ງໜຶ່ງ, ກອກເບີໂທຂອງເຮົາຄືເກົ່າ. ສຳລັບປົກກະຕິມັນມີຫຼາຍວິທີໃນການເພີ່ມເບີໃໝ່ເນາະທຸກຄົນ. ປົກກະຕິຕາມແອັດທີ່ເຄີຍເຮັດມາກໍເຮັດວິທີນີ້ແຫຼະທຸກຄົນ, ເພາະວ່າເຮົາຈະໃຫ້ເຟສບຸກນັ້ນສົ່ງມາທາງວັອດແອັບ ເພາະວ່າປົກກະຕິມັນຈະບໍ່ສົ່ງເຂົ້າທາງຂໍ້ຄວາມໄດ້. ຈາກຫຼາຍໆເຄື່ອງທີ່ເຄີຍເຮັດມາ ເພາະວ່າແຕ່ລະເຄື່ອງມັນກະບໍ່ຄືກັນ ເຮົາຕ້ອງລອງທຸກວິທີທາງ. ຖ້າມັນຍັງບໍ່ໄດ້ ເຮົາກໍລອງກົດອອກມາ ແລ້ວກະໃສ່ເບີໃໝ່ອີກຄັ້ງໜຶ່ງເນາະທຸກຄົນ ເພື່ອບາງທີເຟສບຸກມັນອາດເອີເຣີໄດ້. ຕອນນີ້ເຮົາກໍລອງມາຫຼາຍຄັ້ງເນາະ ແຕ່ເຟສບຸກກໍຍັງບໍ່ຍອມສົ່ງລະຫັດມາໃຫ້ ປົກກະຕິມັນຈະສົ່ງລະຫັດມາໃຫ້. ໂຕນີ້ໜ້າຈະເປັນນຳລູກຄ້າບາງຄົນເຂົາສົ່ງຫຼາຍເທື່ອເກີນໄປ ແລ້ວມັນຈະເຮັດໃຫ້ເຟສບຸກມັນເອີເຣີ ແລ້ວບໍ່ສົ່ງມາອີກ. ມັນກໍມີອີກວິທີໜຶ່ງເນາະທຸກຄົນ ສຳລັບທີ່ຢາກໃຫ້ເຟສບຸກມັນສົ່ງຂໍ້ຄວາມມາ ມີແຕ່ເຮົາເພີ່ມເບີໄທເລີຍເຂົ້າເລີຍເນາະທຸກຄົນ ໃຫ້ມັນຄົ້ນຫາໃນໂທລະສັບເຄື່ອງໃໝ່ເລີຍ. ມີແຕ່ເຮົາອອກຈາກລະບົບຂອງໂທລະສັບເຄື່ອງໃໝ່ນີ້. ເມື່ອເຮົາກົດອອກຈາກລະບົບຮຽບຮ້ອຍແລ້ວ ເຮົາກໍກົດໄປທີ່ຄຳວ່າລືມລະຫັດຜ່ານເນາະທຸກຄົນ. ກົດໄປທີ່ ກົດຄຳວ່າລືມລະຫັດຜ່ານ ແລ້ວເຮົາກໍກອກເບີໄທໃສ່. ຫຼັງຈາກນັ້ນເຮົາກໍກົດຄົ້ນຫາ ແລ້ວເຮົາກໍເລືອກເອົາທີ່ເຟສບຸກຂອງເຮົາທີ່ມັນໂຊຂຶ້ນມາເປັນຂອງເຟສບຸກເຮົາເອງເລີຍ. ຫຼັງຈາກນັ້ນເຮົາກໍກົດດຳເນີນການຕໍ່ໄປ. ຫຼັງຈາກເຟສບຸກເຄື່ອງໃໝ່ເນາະທຸກຄົນເນາະ ມັນກໍຈະສົ່ງລະຫັດເຂົ້າມາໂທລະສັບເຄື່ອງເກົ່າຂອງເຮົາ. ເຮົາກໍກອກລະຫັດທີ່ມັນສົ່ງມານີ້ ເຫັນບໍ່? ເຮົາກໍພິມໃສ່ເລີຍ ແລ້ວກໍມັນກໍຈະເດ້ງເຂົ້າໂທລະສັບເຄື່ອງໃໝ່ຂອງເຮົາ. ໃນກໍລະນີນີ້ຄືເຟສບຸກຂອງເຮົາຕ້ອງມີສອງເຄື່ອງຢູ່ນຳກັນເນາະ ຈຶ່ງສາມາດດຶງເຟສບຸກເກົ່າມາໃສ່ໂທລະສັບເຄື່ອງໃໝ່ໄດ້. ຖ້າວ່າບໍ່ມີກໍບໍ່ສາມາດດຶງໄດ້ ເພາະວ່າມັນບໍ່ສົ່ງລະຫັດເຂົ້າ. ຄັນວ່າເຮົາບໍ່ມີ ເຮົາຕ້ອງເຮັດແບບວິທີທີໜຶ່ງ ຄືແອັດເຮັດນັ້ນ ມັນຈຶ່ງສາມາດສົ່ງເຟສບຸກເກົ່າມາເຟສບຸກໃໝ່ໄດ້. ຕ້ອງເພີ່ມເບີຊະກ່ອນ. ມີແຕ່ເຮົາເຂົ້າເຟສບຸກໂຕໃໝ່ໄດ້ແລ້ວ ຮຽບຮ້ອຍແລ້ວ ແລ້ວເຮົາຈັ່ງເພີ່ມເບີນຳຫຼັງກໍໄດ້ເນາະທຸກຄົນ. ມາຮອດນີ້ການເພີ່ມເຟສບຸກຈາກໂທລະສັບເຄື່ອງເກົ່າມາໂທລະສັບເຄື່ອງໃໝ່ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງຕິດຕາມກັນເດີ. ຂອບໃຈຫຼາຍໆ. ບາຍບາຍ.